ເວທີມວຍຂອງຜົມບໍ່ມີຊົກໂຊ ຊົກອີ່ຫຼີໂລດນະ ຊົກໂຊກຳມະການໄລ່ລົງເວທີ ໄລ່ລົງເວທີນະ. ເອົາ ອີກໜຶ່ງກໍຂໍຂອບໃຈນຳຫຼາຍໆເດີ ການນຳຂອງພວກເຮົາ ກໍຄືທ່ານນາຍບ້ານ ຮອງນາຍບ້ານ ປກສ ປກສ ແກ້ວ ມາຈາກຈັງຫວັດໜອງຄາຍ ເພື່ອນບ້ານ ບ້ານໃກ້ເຮືອນຄຽງເນາະ. ໂອ້ ເຈີກັບນ້ອງກະຕ່າຍທອງ ປະກາຍທອງຍິມ ສິດຂອງອາຈານຫຼາຍ ອັນສັ່ງຊົກແລ້ວ ລະຄັງຍົກທີ 1 ດັງຂຶ້ນແລ້ວ. ປັດຈຸບັນນີ້ ນ້ອງກະຕ່າຍທອງເປັນຝ່າຍເປີດເກມເຂົ້າຫາ ນ້ອງຕະເພົາແກ້ວຢູ່ມຸມຟ້າ. ປັດຈຸບັນນີ້ກໍຖືວ່າໄດ້ມາທ່ອງທ່ຽວເມືອງລາວແລ້ວຕອນນີ້. ວ່າຈັ່ງໃດນ້ອງຕະເພົາແກ້ວ? ເຕະຂວາເຂົ້າໄປຂອງນ້ອງກະຕ່າຍທອງ. ໂອ້ໂຫ ນ້ອງຕະເພົາແກ້ວນີ້ກໍຖືວ່າຖືກຕ້ອນຮັບແບບຮຸນແຮງໜ້ອຍໜຶ່ງເນາະ ນ້ອງຕະເພົາແກ້ວ. ວ່າຈັ່ງໃດ? ນ້ອງກະຕ່າຍທອງຍັງເປັນຝ່າຍເປີດເກມເຂົ້າຫາ. ປັດຈຸບັນນີ້ກໍຖືວ່ານ້ອງກະຕ່າຍທອງ ວ່າຈັ່ງໃດ ມາເຢືອນປະເທດລາວ. ຖືວ່ານ້ອງກະຕ່າຍທອງເຈົ້າພາບຕ້ອນຮັບ. ວ່າຈັ່ງໃດ ຈະນັອກທາງເຈົ້າພາບໄດ້ຫຼືບໍ່ເນາະ ນ້ອງຕະເພົາແກ້ວ ຫຼືວ່ານ້ອງກະຕ່າຍທອງຈະນັອກນ້ອງຕະເພົາແກ້ວ ຕະເພົາແກ້ວຈະນັອກນ້ອງກະຕ່າຍທອງ. ປັດຈຸບັນນີ້ເບິ່ງຊັ້ນເບິ່ງເຊີງຫຼາຍກໍບໍ່ດີນະ ເພາະວ່າມວຍສາມຍົກ. ປັດຈຸບັນນີ້ກໍຖືວ່າແຂ້ງຂວາຂອງນ້ອງກະຕ່າຍທອງ. ວ່າຈັ່ງໃດ ນ້ອງຕະເພົາທອງ ນ້ອງຕະເພົາທອງ ຈະເອົາຄືນຫຼືບໍ່ ນ້ອງຕະເພົາທອງ? ຕອນນີ້ເບິ່ງຊັ້ນເຊີງດົນຫຼາຍເນາະ ແຕ່ງຕົວດົນຫຼາຍກໍບໍ່ດີ. ເຕະຂວາມາແລ້ວ ເຕະຂວາຄືນ ຖືກຢັດຂວາ ໝົດຍົກທີ 1. ປັດຈຸບັນນີ້ກໍຖືວ່າມວຍຍົກທີ 1 ຂອງມວຍຍິງ ມວຍຍິງມາເຢືອນຈາກປະເທດເພື່ອນບ້ານເນາະ ຈາກປະເທດໄທ ຈັງຫວັດໜອງຄາຍ ໄດ້ມາຢ້ຽມມາຢາມທາງຄ້າຍມວຍປະກາຍທອງຍິມ. ປັດຈຸບັນນີ້ກໍຖືວ່າເຂົ້າມາເບິ່ງມາຊົມມາເຊຍໂລດນະ. ຍັບຍ້າຍໄຊສວຍອອກຈາກປະຕູທາງເຂົ້າເດີນະ ທ່ານຜູ້ຊົມກໍໄດ້. ຜູ້ຈະເຂົ້າມາກໍຊິເຂົ້າມາບໍ່ໄດ້ເນາະ. ຖືວ່າຍັບຍ້າຍໄຊສວຍໃຫ້ທາງເຂົ້າໃຫ້ແດ່. ນັກມວຍຄູ່ຕໍ່ໄປນະ ຄ້າຍມວຍປະກາຍທອງຍິມກັບຄ້າຍມວຍ ສ.ຮຸ່ງອະລຸນ. ເພິ່ນວ່າເປັນມວຍຄູ່ຕໍ່ມວຍຍິງເລີຍ ກະກຽມໄວ້ເນາະ ອຸປະກອນ. ລະຄັງຍົກທີ 2 ດັງຂຶ້ນແລ້ວນະ. ອ້າຍລ້ຽງລົງຈາກເວທີ ກຳມະການເອີ້ນເຂົ້າມາແລ້ວ ຍົກທີ 2 ສັ່ງຊົກແລ້ວຕອນນີ້. ປັດຈຸບັນນີ້ ໂອ້ ນ້ອງກະຕ່າຍທອງ ໝັດໜຶ່ງສອງ ເຕະຂວາຂອງນ້ອງຕະເພົາແກ້ວ ເຕະຂວາຄືນ ນ້ອງກະຕ່າຍທອງ ເຕະຂວາຕີຂວາ ວ່າຈັ່ງໃດຕອນນີ້? ໂອ້ ເຕະຂວາປະສານກັນແລ້ວຕອນນີ້ ວ່າຈັ່ງໃດ? ເຕະຂວາຄືນ ຖີບຂວາຄືນ ນ້ອງກະຕ່າຍທອງ. ວ່າຈັ່ງໃດ ວ່າຈັ່ງໃດ ນ້ອງຕະເພົາທອງເຂົ້າວົງໃນແລ້ວ ເຂົ້າຊ້າຍ ເຂົ້າຂວາຄືນ ກະຕ່າຍທອງເຂົ້າຂວາ. ໂອ້ ວົງໃນ ຕອນນີ້ວ່າຈັ່ງໃດ? ນ້ອງກະຕ່າຍທອງຖອຍຕັ້ງຫຼັກຫຼືບໍ່? ຕອນນີ້ນ້ອງຕະເພົາທອງແທງໂຕນັ້ນໄປ. ໂອ້ ໝັດຂວາຂອງນ້ອງກະຕ່າຍທອງ. ວ່າຈັ່ງໃດນ້ອງຕະເພົາ? ນ້ອງຕະເພົາທອງເຕະຂວາຂຶ້ນມາ. ເສຍຫຼັກເສຍຫຼ່ຽມ ຖືກຕັດຂາລົ້ມລົງໄປ. ຕອນນີ້ເປັນຝ່າຍ ໝັດຂວາຂອງນ້ອງກະຕ່າຍ ນ້ອງກະຕ່າຍທອງ ປະກາຍທອງຍິມ. ເຂົ້າຂວາ ວ່າຈັ່ງໃດ ເຕະຂວາຂອງນ້ອງຕະເພົາແກ້ວ. ແກ້ວ ຕອນນີ້ເປີດໄຟເປີດເກມເຂົ້າຫາ ຖີບຂວາສະກັດໄວ້ ນ້ອງກະຕ່າຍທອງ ໝັດຂວາ ໝັດຂວາອີກແລ້ວ ນ້ອງກະຕ່າຍທອງ ວ່າຈັ່ງໃດ ນ້ອງຕະເພົາແກ້ວເຂົ້າໄປແລ້ວ ວົງໃນ ໝັດໜຶ່ງສອງຂອງນ້ອງ ຖືກນັບແປດໄປແລ້ວ ນ້ອງຕະເພົາແກ້ວ ວ່າຈັ່ງໃດ ຍັງໄດ້ນະ ຕອນນີ້ວ່າຈັ່ງໃດ ໄອ້ລ້ຽງຕີເຂັ້ມແລ້ວ ກໍມາຈາກປະເທດເພື່ອນບ້ານ ຝັ່ງໜອງຄາຍ ປະທະກັບຝັ່ງນະຄອນຫຼວງວຽງຈັນ ຕອນນີ້ນ້ອງຕະເພົາແກ້ວ ເຈີກັບນ້ອງກະຕ່າຍທອງ ນ້ອງຕະເພົາແກ້ວເປັນຝ່າຍເປີດເກມເຂົ້າຫາແລ້ວ ວ່າຈັ່ງໃດ ນ້ອງຕະເພົາແກ້ວຈະນັອກນ້ອງຕະເພົາແກ້ວໄດ້ຫຼືບໍ່? ຕີຂວາຄືນ ນັບເພື່ອກະຕ່າຍທອງ ໝັດໜຶ່ງສອງ ວ່າຈັ່ງໃດ? ໂອ້ ເສຍຫຼັກເສຍຫຼ່ຽມ ຕັດຂາລົ້ມລົງໄປ ນ້ອງກະຕ່າຍທອງ ໝັດຂວາຂອງນ້ອງກະຕ່າຍທອງ ວ່າຈັ່ງໃດ? ຕະເພົາແກ້ວເຕະຂວາ ໝົດຍົກທີສອງ. ປັດຈຸບັນນີ້ນ້ອງກະຕ່າຍທອງ ປະກາຍທອງຍິມ ກໍຖືວ່າຕ້ອນຮັບແບບຮຸນແຮງແລ້ວເນາະ ໄດ້ນັບແປດໄປແລ້ວ ສຳລັບຍົກທີສອງ ບໍ່ຮູ້ວ່າຍົກທີສາມນີ້ຈະເປັນແນວໃດເນາະ ທ່ານຜູ້ຊົມຜູ້ເຊຍ ເພາະວ່ານ້ອງກະຕ່າຍທອງນີ້ເພິ່ນວ່າຕ້ອນຮັບແຂກຕ່າງບ້ານ ຊາວຕ່າງເມືອງ ມາຢ້ຽມມາເຢືອນວ່າຊັ້ນ ແບບຮຸນແຮງໜ້ອຍໜຶ່ງເນາະ ແຕ່ວ່ານ້ອງຕະເພົາແກ້ວນີ້ເພິ່ນວ່າຍົກສຸດທ້າຍນີ້ຈະເອົານັບແປດຄືນ ຫຼືວ່າຈະນັອກໄດ້ຫຼືບໍ່ເນາະ ຈະນັອກທາງເຈົ້າພາບໄດ້ຫຼືບໍ່ ຫຼືວ່າເຈົ້າພາບຈະນັອກແຂກມາເຢືອນຈາກປະເທດເພື່ອນບ້ານ. ປັດຈຸບັນນີ້ກໍຖືວ່າທາງອ້າຍລ້ຽງ ນ້ອງຕະເພົາແກ້ວນີ້ກໍຖືວ່າຕີເຂັ້ມແລ້ວ ປັດຈຸບັນນີ້ກໍຖືວ່າແກ້ເກມ ທາງນ້ອງກະຕ່າຍທອງ ເພິ່ນວ່າຍັງອາລົມດີຢູ່ເດີວ່າຊັ້ນ ຍັງຍິ້ມໄດ້ຢູ່ວ່າຊັ້ນ. ລະຄັງຍົກສຸດທ້າຍດັງຂຶ້ນແລ້ວ ບອກນ້ອງຟິນ ນ້ອງຟິນນີ້ນີ້ກໍຖືວ່າແມ່ນນັກກິລາມວຍ ເພິ່ນວ່າແຫ່ງຊາດນີ້ເຫັນເພິ່ນແນ່ນອນວ່າຊັ້ນ. ລະຄັງຍົກທີສາມດັງຂຶ້ນແລ້ວ ກຳມະການສັ່ງຊົກແລ້ວ. ໝັດຂວາຂອງນ້ອງກະຕ່າຍທອງ ໝັດຂວາ ຢັນໄວ້ເຕະຂວາຄືນ ຕະເພົາແກ້ວແກ້ເກມມາດີແລ້ວວ່າຊັ້ນເດ້. ວ່າຈັ່ງໃດນ້ອງຕະເພົາແກ້ວ ຈະຖອຍບໍ່ໄດ້ ຍົກທີສາມແລ້ວ ຍົກສຸດທ້າຍ ເອົາຄືນແລ້ວ. ທາງກະຕ່າຍທອງ ກະຕ່າຍທອງຍິມນີ້ເພິ່ນວ່າແຮງຍັງເຫຼືອເຟືອຢູ່ວ່າຊັ້ນ. ໂອ້ ເຕະຂວາມາແລ້ວ ນ້ອງກະຕ່າຍທອງ ນ້ອງກະຕ່າຍທອງ ຫຼອກລໍ້ ນ້ອງຕະເພົາແກ້ວເປັນຝ່າຍເປີດເກມເຂົ້າຫາ ຢັນຂວາສະກັດໄວ້ ນ້ອງກະຕ່າຍທອງ. ປັດຈຸບັນນີ້ນ້ອງກະຕ່າຍທອງເປັນຝ່າຍເປີດຮັບແລ້ວຕອນນີ້. ນ້ອງຕະເພົາແກ້ວຈະວ່າຈັ່ງໃດ? ຈະແຕ່ງຕົວຊ້າຍຫຼືບໍ່? ເຕະຂວາ ວົງໃນ ວ່າຈັ່ງໃດ? ເຂົ້າຊ້າຍຂອງຕະເພົາແກ້ວ. ຕອນນີ້ຜູ້ໜຶ່ງໄດ້ນອກ ຜູ້ໜຶ່ງໄດ້ໃນ. ວ່າຈັ່ງໃດ? ເຕະຂວາໄປ ກະຕ່າຍທອງ. ໂອ້ ວ່າຈັ່ງໃດ? ເອົາລົງ. ໂອ້ ບໍ່ລົງ. ວ່າຈັ່ງໃດ? ສຸດທ້າຍແລ້ວ ຍົກສຸດທ້າຍແລ້ວ ເຕະຂວາຂອງຕະເພົາແກ້ວ. ວ່າຈັ່ງໃດ? ລູກດ້ານໜ້າ ເຂົ້າຂອງຕະເພົາແກ້ວ ເອົາ ໝັດຂວາ ໝັດຂວາຂອງກະຕ່າຍທອງ. ວ່າຈັ່ງໃດ? ອັນນີ້ຫຶດຂຶ້ນມາແລ້ວ ຕະເພົາແກ້ວຫຶດຂຶ້ນມາແລ້ວ. ວ່າຈັ່ງໃດ? ຕະເພົາແກ້ວຫຶດຂຶ້ນມາແລ້ວ. ກະຕ່າຍທອງວ່າຈັ່ງໃດ? ຖອຍຫຼາຍຫຼືບໍ່? ວ່າຈັ່ງໃດ? ຈະເຂົ້າ ຖືວ່າຫັກອອກ ເສຍຫຼັກເສຍຫຼ່ຽມລົ້ມລົງໄປ. ນີ້ເປັນເຈົ້າຂອງນ້ອງກະຕ່າຍທອງ ວ່າຈັ່ງໃດ? ກະຕ່າຍທອງຍັງຍິງໄດ້ຢູ່. ຖອຍຫຼາຍກໍບໍ່ດີ. ນັອກໄດ້ນັອກໄປ ຕີໄດ້ຕີໄປ. ໂອ້ ຢັນຂວາໄວ້ແລ້ວ. ຢັນຂວາ ຖືກກະຈັບ ບໍ່ເປັນຫຍັງ ບໍ່ຜິດກະຕິກາວ່າຊັ້ນ. ນ້ອງກະຕ່າຍທອງຍັງຍິງໄດ້ ແລ່ນເຂົ້າໄປຫາ ໄປເປີດເກມເຂົ້າຫາ. ວ່າຈັ່ງໃດ? ນ້ອງກະຕ່າຍທອງຢັນໄວ້ ຢັນຊ້າຍສະກັດໄວ້. ວ່າຈັ່ງໃດ? ຕອນນີ້ນ້ອງກະຕ່າຍທອງເປັນຝ່າຍຍົວະຍວນແລ້ວ. ຕອນນີ້ນ້ອງຕະເພົາແກ້ວ ໂອ້ ຖືກກະຈັບ ເພິ່ນວ່າ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຜິດກະຕິກາ. ໝັດຂວາຂອງກະຕ່າຍທອງ. ໂອ້ ໝົດຍົກສຸດທ້າຍ. ໂອ້ຍ ໝົດຍົກສຸດທ້າຍ. ຖືວ່າເປັນໝູ່ເປັນພວກກັນເນາະ ເປັນໝູ່ເປັນເພື່ອນ ທີ່ວ່າເພິ່ນວ່າໄດ້ມາຮູ້ຈັກຮັກແພງຕອນຂຶ້ນເວທີມວຍນີ້ແຫຼະເນາະ ກໍເລີຍວ່າຈະໄດ້ຮູ້ຈັກຮັກແພງກັນຕະຫຼອດໄປ. ຢູ່ໃນທຸກເລື່ອງເນາະ ກຳມະການຍົກຊູມືໃຫ້ມຸມແດງ ນ້ອງກະຕ່າຍທອງ ປະກາຍທອງຍຸນ ເປັນຝ່າຍຊະນະຄະແນນ ນ້ອງຕະເພົາແກ້ວ ມາຈາກປະເທດເພື່ອນບ້ານ ຈັງຫວັດໜອງຄາຍ. ຢູ່ໃນທຸກເລື່ອງເນາະ ກຳມະ